ນິທານເລື່ອງ ກັນຍາໄປໂຮງຮຽນມື້ທຳອິດ. ມື້ນີ້ແມ່ນເຊົ້າວັນຈັນ, ກັນຍາຈະເຂົ້າຮຽນຊັ້ນປະຖົມປີທີ 1 ເປັນມື້ທຳອິດ. ກັນຍາລຸກມາອາບນ້ຳແຕ່ເຊົ້າໆ. ຫຼັງຈາກນັ້ນ ກັນຍາກໍກິນເຂົ້າເຊົ້າ. ກັນຍາຫ້າງຫາກະກຽມ ແລະ ຈັດເຄື່ອງໄປໂຮງຮຽນດ້ວຍຕົນເອງ. ແມ່ວັນຍ້ອງກັນຍາວ່າ ຈັ່ງແມ່ນດຸໝັ່ນແທ້ ໄປໂຮງຮຽນມື້ທຳອິດ. ແມ່ວັນຂັບລົດຈັກຕາມທາງໄປສົ່ງກັນຍາຢູ່ໂຮງຮຽນ. ພໍມາຮອດໂຮງຮຽນ, ກັນຍາເຫັນສາວຄູສັນຕິພາບທັກທາຍນັກຮຽນດ້ວຍຄວາມເບີກບານ. ສຽງກະແລັງຕີແປ່ງດັງຂຶ້ນ ເປັນສັນຍານບອກເວລາໃຫ້ນັກຮຽນເລີ່ມເຂົ້າຫ້ອງຮຽນ. ກັນຍາຍ່າງຢ່າງຟ້າວຟັ່ງເຂົ້າຫ້ອງຮຽນ. ນັກຮຽນທຸກຄົນນັ່ງລົງຕາມຕັ່ງທີ່ຈັດໄວ້ຢ່າງເປັນລະບຽບຮຽບຮ້ອຍ. ມະນີຍ່າງມາຫາກັນຍາແລ້ວຖາມວ່າ, ສະບາຍດີ, ເຈົ້າຊື່ຫຍັງ? ຂ້ອຍຊື່ມະນີເດີ້. ມະນີເວົ້າຂຶ້ນວ່າ, ຂ້ອຍຂໍນັ່ງຕັ່ງນີ້ນຳເຈົ້າໄດ້ບໍ່? ຂ້ອຍຢາກເປັນໝູ່ກັບເຈົ້າ. ກັນຍາຍິ້ມຕອບວ່າ, ນັ່ງໄດ້, ຂ້ອຍຊື່ວ່າກັນຍາ. ກັນຍາດີໃຈມີມະນີເປັນໝູ່ນັ່ງຮຽນນຳກັນ. ກັນຍາ ແລະ ມະນີມັກການມາໂຮງຮຽນ, ທັງກັນຍາ ແລະ ມະນີດຸໝັ່ນພາກພຽນຕັ້ງໃຈຮຽນໜັງສືທຸກໆມື້. ຄຳຖາມ ໜຶ່ງ ວັນໃດທີ່ກັນຍາໄປໂຮງຮຽນ? ສອງ ກັນຍາລຸກຂຶ້ນມາເຮັດຫຍັງເປັນສິ່ງທຳອິດກ່ອນໄປໂຮງຮຽນ? ສາມ ແມ່ວັນຍ້ອງກັນຍາວ່າແນວໃດ? ສີ່ ຄູຂອງກັນຍາຊື່ຫຍັງ? ຫ້າ ຄູຂອງກັນຍາທັກທາຍນັກຮຽນດ້ວຍຄວາມຮູ້ສຶກແນວໃດ?